ການປາບກຸ່ມອິດທິພົນທີ່ເຮັດແນວບໍ່ດີຕໍ່ສັງຄົມເນາະ. ໃນກໍລະນີທີ່ເຈົ້າຍັງອຳນາດເນາະ ຕຳແໜ່ງຍັງບໍ່ສູງພຽງພໍເນາະ ອາດຈະກັບມາຍ້ອນກັດເຈົ້າໄດ້ ເພາະວ່າສິ່ງທີ່ເຈົ້າລາຍງານຂຶ້ນໄປເຖິງຫົວໜ້າເນາະ ຫົວໜ້າກໍອາດຈະເປັນພວກດຽວກັບເຂົາ ກໍອາດຈະເປັນໄດ້ເນາະ. ດັ່ງນັ້ນເຂົາອາດຈະຫາວິທີກຳຈັດເຈົ້າໃນຖານທີ່ເຈົ້າໄປຂັດຜົນປະໂຫຍດຂອງເຂົາ ແລະ ຈະມີຄວາມສ່ຽງຕໍ່ຜົນປະໂຫຍດຂອງເຂົາໃນອະນາຄົດ. ດັ່ງນັ້ນ ສິ່ງທີ່ປອດໄພທີ່ສຸດກໍຄືວ່າສ້າງສົງຄາມຕົວແທນ ເປີດເຜີຍຂໍ້ມູນຂອງເຂົາເຈົ້າໃຫ້ກັບຄູ່ແຂ່ງເຂົາເຈົ້າ ຫຼືວ່າສ້າງໃຫ້ຄູ່ແຂ່ງອື່ນເນາະ ສ້າງໝາກລ້ອມໃຫ້ຄູ່ແຂ່ງອື່ນບີບຄໍເຂົາເອງເນາະ. ຫຼືວ່າເກັບສະສົມໄວ້ ເອົາຂໍ້ມູນໃຫ້ມັນແໜ້ນເນາະ ໃຫ້ມັນມີຫຼັກຖານທຸກສິ່ງຢ່າງ ສາມາດຈັບກຸມໄດ້ໃນອະນາຄົດເນາະ. ໃຫ້ເຂົາເຈົ້າເຮັດໄປໂລດ ສົ່ງເສີມເຂົາເຈົ້າເຮັດຊົ່ວໆໄປ. ເມື່ອໃດທີ່ວ່າເຈົ້າມີຕຳແໜ່ງ ມີສິດອຳນາດເນາະ ຈັດການເລີຍ.